ເປັນວິຖີຊາວບ້ານເນາະ ມາເຫັນສາວແພດເຮັດນັ້ນ ທ່ານຜູ້ຊົມເນາະ. ບໍ່ໄດ້ໄປກ່ຽວເຂົ້າບໍ່ມື້ນີ້? ໄປແມ່ນ. ໄດ້ສາວແພມໄປໃສແຫຼະ? ແພມບໍ່ສະບາຍເລີຍ. ປ້າ ສາວແພມບໍ່ສະບາຍເລີຍ ທ່ານຜູ້ຊົມ. ກາບທັກທາຍສະບາຍດີພີ່ນ້ອງປ້ອງປາຍສູ່ຜູ້ສູ່ຄົນນະ ກໍຂໍຕ້ອນຮັບເຂົ້າສູ່ຊ່ອງວິຖີຊີວິດຄົນໄທບ້ານທີ່ເກົ່າທີ່ເຄີຍເນາະ. ວິດີໂອນີ້ເຮົາກໍຊິມາຢ້ຽມເບິ່ງສາວແພດເນາະ ສາວແພດບໍ່ສະບາຍມື້ກ່ອນນະທ່ານຜູ້ຊົມ. ທັກທາຍຍາມເຊົ້າໆເນາະ ບັນຍາກາດດີໆ ອາກາດໜາວແລ້ວເນາະ. ດຽວເຮົາມາຕິດຕາມຮັບຊົມນຳກັນນະ ວ່າເປັນຈັ່ງໃດເນາະ ສາວແພດຫາຍດີໄຂ້ຫຼືຍັງເນາະ. ໄປແກ່ເຂົ້າຊ່ອຍມື້ໜຶ່ງກໍບໍ່ເຫັນລາວ ຫຼັງຈາກລາວບໍ່ສະບາຍເນາະ ລາວໄປໂຮງໝໍມາແລ້ວ ຊິໄຂ້ໄດ້ແລ້ວ ໄດ້ສີ່ຫ້າຫົກມື້ແລ້ວທ່ານຜູ້ຊົມເນາະ. ດຽວມາຕິດຕາມຊົມນຳກັນເນາະ ພາບບັນຍາກາດເນາະ. ຈະມາເຮືອນລາວ ໂອ້ ມາເດີຍກໍມີໃນເຮືອນລາວນີ້ທ່ານຜູ້ຊົມ ນີ້ ມາເດີຍເນາະ. ໂອ້ ບາງບ່ອນນີ້ບໍ່ຢາກມີແລ້ວໄດ໋ທ່ານຜູ້ຊົມ ນີ້ມາເດີຍເນາະ. ຄືມາເດີຍເນາະ. ບ້ານສາວແພມ ສາວແພດນີ້ທ່ານຜູ້ຊົມເນາະ ມັນຈະມີໝາກຖົ່ວພູ ໝາກກະຖິນ ໝາກເຂືອ ໝາກແຂ້ງ ອີ່ສັງຕ່າງໆເນາະ ດອກໝໍ້ດອກໄມ້ ໝາກຫອມໝາກຫຸ່ງເນາະ ຫຼາຍອັນຫຼາຍຢ່າງຢູ່ໃນນີ້ເນາະ. ພີ່ນ້ອງຈະມັກຫາຂໍເອົາ ສະບາຍ ຈະຢູ່ເຮືອນສາວແພມສາວແພດນີ້ຈະບໍ່ໄດ້ຄົງໄດ້ຂາຍຫຍັງນະ ພີ່ນ້ອງຈະມາຂໍໄດ້ສະບາຍເນາະ. ເນື່ອງຈາກວ່າແມ່ເພິ່ນເປັນຄົນໃຈບຸນໃຈກວ້າງ ເລືອກຂໍກໍເຮີ ບາງເທື່ອປິດເດີເຂົາອີກນະ ກາງຄືນກໍເຂົາບໍ່ມີແນວກິນ ເຂົາມາປິດເອົາ ທ່ານຜູ້ຊົມ ເອົາໄປຈິເຄາະຈິເຄີໄປຈັ່ງເນາະ. ຫຼາຍອັນຫຼາຍຢ່າງ ທຸກສິ່ງທຸກຢ່າງຢູ່ໃນນີ້ເນາະ. ແມ່ສາວແພມນີ້ໃຫ້ເລີຍ ມີແຕ່ຄົບໄດ້ຂາຍຫຍັງເນາະ. ຖ້າເປັນຂອງຜູ້ອື່ນນີ້ ເປັນຂອງຄົບຂອງຂາຍເນາະ ອັນນີ້ບໍ່ໄດ້ຂາຍພີ່ນ້ອງ ມີແຕ່ຄົນມາຂໍເດ້ ບ້ານສາວແພມສາວແພດນີ້ເນາະ. ເຂົາຂໍຈົນໝົດນີ້ ໝາກຖົ່ວພູນີ້ກະ ຕົວເອງເກືອບຊິບໍ່ໄດ້ກິນເນາະ. ມາເຫັນຫຼາຍມື້ຫຼາຍວັນແລ້ວ ມີແຕ່ຄົນມາຂໍນະທ່ານຜູ້ຊົມເນາະ. ຕົວເອງເກືອບບໍ່ໄດ້ກິນເລີຍ. ນີ້ແຫຼະ ຄວາມໃຈກວ້າງຂອງແມ່ເຖົ້າເນາະ ແມ່ສາວແພມ ທ່ານຜູ້ຊົມ ແມ່ສາວແພດເນາະ. ສາວແພມສາວແພດ ໃນຍາມເຊົ້າໆນະ ບັນຍາກາດງາມໆ. ໂອ້ ລາວຢູ່ເດ້ທ່ານຜູ້ຊົມ ນີ້ ຢູ່ພໍດີເລີຍນີ້. ປາດ ສະບາຍດີສາວແພດ. ສະບາຍດີ. ພາກັນເຮັດຫຍັງນີ້? ຫາກໍກ້ວຍເຮົາເປັດ. ເຈົ້າລ້ຽງເປັດບໍ່? ແມ່ນ. ຈັກໂຕເປັດນະ? ແປດໂຕ. ແປດໂຕ. ລ້ຽງໄວ້ຂາຍບໍ່? ຂາຍແດ່ກິນແດ່ ບັດຍາມກິນຂ້າວບໍ່ມີອັນກິນ. ໂອ້ ໃສ່ກົກກ້ວຍນີ້ ປະສົມກັບຫຍັງ? ເກືອແຕ່ກົກກ້ວຍນີ້ບໍ່ ເປັດນະ? ບໍ່ ປະສົມກັບຫ້ຳ. ປະສົມກັບຫ້ຳ. ໂອ້ ເປັນວິຖີຊາວບ້ານເນາະ ມາເຫັນສາວແພດເຮັດນັ້ນ ທ່ານຜູ້ຊົມເນາະ. ບໍ່ໄດ້ໄປກ່ຽວເຂົ້າບໍ່ມື້ນີ້? ໄປແມ່ນ. ໄປ. ໄດ້ສາວແພມໄປໃສແຫຼະ? ສາວແພມບໍ່ສະບາຍເລີຍ. ໂອ້ ບໍ່ສະບາຍໄດ້ຫຼາຍມື້ເຕີບບໍ່? ມື້ສອງມື້. ໄປໂຮງໝໍບໍ່? ບໍ່ໄດ້ໄປໂຮງໝໍບໍ່? ບໍ່ໄດ້ໄປຫາໝໍບໍ່? ບໍ່ ຍັງບໍ່ໄດ້ໄປ. ບໍ່ໄດ້ໄປ. ໂອ້ຍເນາະ ໄດ້ໄຂ້ແລ້ວ ອັນໄຂ້ແລ້ວບໍ່ ວ່າບໍ່ສະບາຍ ໄດ້ຍິນຂ່າວວ່າສອງສາມມື້ ໄຂ້ແລ້ວ. ເອົາ ປ່ຽນກັນໄຂ້ບໍ່ນີ້ ຮະ? ໂອ້ຍ ຫຼັງຈາກອັນສາວແພດດີ ບັດສາວແພມບັດໄຂ້ອີກແລ້ວ ແລະເຮັດວຽກໜັກເນາະ. ໂອ້ຍ ຂະໝົກຂະໝຸ່ມ ສອງສາວໂສດ ທ່ານຜູ້ຊົມ. ແຕ່ລະມື້ເນາະ ເຫັນແລ້ວພາບບັນຍາກາດໃນຍາມເຊົ້າໆເດ້ນີ້ ທີ່ບ້ານສາວແພດເນາະ. ສາວແພມກໍໄຂ້ແລ້ວ ດຽວມາແລ້ວເຮົາຈັ່ງຂຶ້ນໄປເບິ່ງນຳກັນເນາະ ເປັນແນວໃດ. ໂອ້ ບໍ່ທັນໄດ້ໄປຫາໝໍຫາໝໍເນາະ. ນັດເພິ່ນມາແລ້ວບໍ່ ຫຼືແນວໃດ? ນັດແລ້ວກໍ ຍັງເຊົ້າຢູ່ ເພິ່ນບໍ່ທັນມາເນາະ. ຊົມບັນຍາກາດສາວບ້ານປ່າເຮັດອາຫານໃຫ້ເປັດ ທ່ານຜູ້ຊົມ. ເນາະ ຍາມເຊົ້າໆນະ. ເກີແຕ່ມື້ເຊົ້າບໍ່ ໂກໂກ້ຍນີ້? ມື້ເຊົ້າກັບມື້ແລງ. ມື້ເຊົ້າກັບມື້ແລງ ຊອຍໆ ບາດນີ້ລະເອົາໄປປະສົມກັບຮຳ. ແມ່ນ. ໂອ້ ຕ້ອງໄດ້ພັນໄດ້ຈັກໃຫ້ກ່ອນຈັ່ງປາດລົງເນາະ. ແມ່ນ ເພາະມັນບໍ່ກິນ. ນັ້ນ ກິນນຳແລ້ວນະ ແມ່ນບໍ່ໂຕນີ້ກະ? ແມ່ນ. ປາດເດີ ມາເດີ ຊ່ວງນີ້ມາກ່ຽວເຂົ້າຊ່ວຍສາວແພັດ ທ່ານຜູ້ຊົມ. ຄັນຜູ້ເລີເຍີະ ປີ້ງເປັດໄດ້ບໍ່? ຄັນຜູ້ບ່າວມານີ້ ໄດ້. ຜູ້ບ່າວມານີ້ຂ້າກິນແລ້ວບໍ່? ກໍຜູ້ບ່າວໃຫ້ເປັດກິນເນາະ. ບັນຍາກາດໃນຍາມເຊົ້າໆ ພີ່ນ້ອງເອີຍ ໜາວເນາະ ອາກາດເຢັນເນາະ ສາວແພັດເນາະ ຊ່ວງນີ້ເນາະ. ມາຊ່ວງນີ້ນີ້ຄ່າດອງກໍບໍ່ແພງ ທ່ານຜູ້ຊົມເນາະ ເພິ່ນບໍ່ມີຜູ້ຊາຍເຮັດວຽກເຮັດງານໃນເພິ່ນ ແມ່ເຖົ້າເພິ່ນວ່າມາມື້ກ່ອນນະ ບໍ່ເອົາຄ່າດອງເລີຍຊ່ວງນີ້ວ່າ ບໍ່ໄຫວລະເຮັດວຽກ ບໍ່ມີຜູ້ເຮັດວຽກວ່າ ເຮັດໄຮ່ເຮັດນາໄດ້ພີ່ນ້ອງ ຂ້າມາເປັນເຂີຍບ້ານນີ້ເນາະ. ຄວາມດຸຄວາມໝັ່ນບໍ່ໃຫ້ເວົ້າ ແຕ່ກະຈົນຄືເກົ່າ. ອາຍຸຫາກິນແບບທຳມະຊາດນະ ສາວແພມ ສາວແພັດ ສາວບ້ານປ່າ ສາວຊົນນະບົດເນາະ. ສາວຜູ້ໄທເດີພີ່ນ້ອງເດີ. ເປັດມັນກະຫິວເນາະ ມັນເຍີະກ່ອນແຫຼະ. ໄດ້ເປັດມາເລ້ງເນາະ ລ້ຽງໄວ້ຢູ່ບ້ານ. ພໍໄດ້ແກ້ໄຂເນາະ ສາວແພັດເນາະ ຍາມສຸກເສີນເນາະ ຍາມກ່ຽວເຂົ້າກ່ຽວນ້ຳເອົາໄປກິນເນາະ. ຮຳໄດ້ສາມາດໃຊ້ຈ້ະ? ເອົາເຂົ້າໄປສີ ເອົາເຂົ້າໄປສີແລ້ວ ຈ່າຍຄ່າຮຳມາແລ້ວມາເກີເປັດ. ສອບເທົ່າໃດຊະເປັນສອບນະ? ຮຳນະ ບໍ່ເຄີຍຊື້ ບໍ່ເຄີຍຊື້ເລີຍ. ໝົດຍາມໃດລະເຂົ້າໄປສີຍາມນັ້ນແລ້ວເນາະ. ມັນໝົດຄັກເດ້ ຮຳໝົດຄັກ ຊິເອົາຫຍັງເກີບາດນີ້? ໂກໂກ້ຍນີ້. ໂກໂກ້ຍ. ປະສົມກັບຮຳເນາະ ໄດ້ປະໂຫຍດເນາະ ໂກໂກ້ຍເນາະ. ເປັດກະກິນເນາະ. ໂອ້ ໂອ້ ຊຸມຢູ່ໃນຂີ້ສີກນັ້ນບໍ່? ອັນນັ້ນນະ ຊຸມກ້ວຍນະ. ເອົາຢູ່ໃນຂີ້ສີກນະ ໄປຂໍນຳຜູ້ອື່ນກໍບໍ່ໄດ້ບໍ່? ແລະເອົາໂຕມັນຄົງແລ້ວເນາະ ກ້ວຍຄົງແລ້ວກໍບໍ່ແຊບແລ້ວເນາະ ສາວແພັດເນາະ. ກ້ວຍບໍ່ຄົງແລ້ວມັນແຊບ ເຈົ້າໂຕມັນບໍ່ຄົງ. ໄປໃສນະ? ມາຫາເງິນໃຫ້ຕົ້ມ. ຫາແລ້ວແຫຼະ. ຊ່ອຍເອົາຫຍັງ? ຊ່ອຍໃຫ້ເປັດເດ້ເພິ່ນ. ເນີ້ຍອາຫານມັນເນາະ ປະສົມກັບຮຳເດ້. ສາວແພັດເພິ່ນມີ ເປັນວິຊາການໃຫຍ່ຊ່ວງນີ້ ລ້ຽງເປັດ ລ້ຽງເປັດຂາຍ. ສ່ວນຫຼາຍກໍເອົາໄວ້ກິນ. ໂຕເທົ່າໃດສາວແພັດ ຈະຂາຍເປັດນະ? ໂຕ 200,000. ໂຕ 200,000. ຜູ້ເລີຈະໄດ້ທັກມາໂລດພີ່ນ້ອງ ສາວແພັດເນາະ ເພິ່ນລ້ຽງເປັດຂາຍ. ໂຕ 200,000 ກີບ. ໂຕແມ່ຫຼືໂຕຜູ້? ໂຕ 200,000 ນະ. ໂຕຜູ້ 200,000. ໂອ້ ມັນກໍພໍຊື້ໄດ້ແລ້ວນີ້ທ່ານຜູ້ຊົມ ຈັດໄປເລີຍ. ຜູ້ເລີຈະໄດ້ເປັດເດີ ຢູ່ທາງສາວຜູ້ໄທເນາະ ບ້ານສາວແພັດ ທຸກຄົນ ຈັດໄປເນາະ. ບັນຍາກາດໜາວໆ ທີ່ບ້ານສາວແພັດ ທ່ານຜູ້ຊົມ. ນີ້ແຫຼະ ໃນຍາມເຊົ້າໆ ເນາະ ຕື່ນມາກໍເຮັດວຽກເຮັດງານແລ້ວໄດ້ ມາກໍໄດ້ເນາະ. ພາບບັນຍາກາດຍາມເຊົ້າໆ ເນາະ. ຄືບໍ່ໄປກ່ຽວແຕ່ເຊົ້າໆ ໂລດ ກ່ຽວເຂົ້ານະ? ມັນເປັນອັນນັ້ນບໍ່ ເປັນນ້ຳເໝາະຕົກ ແລ້ວເຮັດໃຫ້ມັນບໍ່ແຫ້ງບໍ່ ໄປກ່ຽວມື້ເຊົ້ານະ? ເລີຍໄປແບບພໍດີ 7 ໂມງປາຍເນາະ ຊ່ຳນັ້ນເນາະ. ມັນເຊົ້າໆນີ້ມັນຍັງໜາວຢູ່ ໜາວມັນເຢັນ. ນ້ຳໝອກກໍຕົກຍາກ. ນັ້ນນະ ຫັ້ນ ຫຍິບເຈົ້າຂາຍໄວ້ ຄືວ່າສາວແພັດເດ້ ເປັດໄທບ້ານເຂົາຕາຍ. ພະເຈົ້າຂາຍໄວ້ ເຂົາວ່ານັ້ນນະ. ເປັນຜ້າເນາະ ຢ່າເນາະ. ເອີຍ ເອົາເຄືອເຂົ້າຮອດນະມາແຊ່ກັບອັນໃບຜັກຄະ ດີໂລດບໍ່? ແຊ່ໃສ່ນ້ຳມັນກິນຫັ້ນ. ມັນຊິຕາຍໄດ້ ພໍໄດ້ແກ່ເນາະ. ແລ້ວລະບໍ່ ຊຸມເຈົ້າກ່ຽວເຂົ້ານະ? ຍັງ. ບັນຍາກາດສາວແພັດ ຄືເປັດ ສອງ ສີ່ ຫົກ ແປດໂຕ ເພື່ອນໆ. ເນາະ ເຈົ້າໄປໃຫ້ໄປໜ້າເນາະ. ເນາະ. ໂອ້ ກິນດີເນາະ ໃສ່ໂກໂກ້ເນາະ ສາວແພັດເນາະ. ເປັດສາວແພັດໂຕ 200,000 ກີບ ທ່ານຜູ້ຊົມ. ໂຕຜູ້ນີ້ເນາະ ໂຕຜູ້ມີສາມໂຕ ໂຕແມ່ມີສີ່ເນາະ ສອງ ສີ່ ຫ້າໂຕ ໂຕແມ່ເນາະ. ເປັນນ້ຳມັນໄໝ້ບໍ່? ໂອ້ ສາວແພັດລ້ຽງເປັດຂາຍ ທ່ານຜູ້ຊົມ ຜູ້ໃດຈະຊື້ເນາະ ຕິດຕໍ່ມາໄດ້. ໂຕ 200,000 ກີບ ໂຕຜູ້ນີ້ ໂຕແມ່ນີ້ 150,000 ທ່ານຜູ້ຊົມເນາະ. ພໍຊື້ຢູ່ໄດ໋ ພໍຊື້ກິນຢູ່ເນາະ. ນີ້ແຫຼະບັນຍາກາດທີ່ຊົນນະບົດ ບ້ານສາວແພັດ ສາວແພມ. ແລະມື້ນີ້ສາວແພມໄຂ່ແລ້ວທຸກຄົນເອີຍ ມາກັນເລີຍເນາະ. ໂອ້ ຄຸດຽວບໍ່ພໍເນາະນີ້ ຄຸດຽວບໍ່ພໍທຸກຄົນເນາະ. ໂອ້ ແພດກໍມາແລ້ວ ແພດມາຫາສາວແພມແລ້ວ. ວັນນີ້ສາວແພມໂດນສີດຢາແນ່ນອນແຫຼະ ເນາະ. ໂອ້ ຫ້ອງນ້ຳສາວແພັດບໍ່ໄດ້ໂບກເລີຍທ່ານຜູ້ຊົມ. ເຈົ້າມັນຊິລົ້ມໝົດແລ້ວເນາະ ຂູດດິນຂຶ້ນຊື່ໆແລ້ວນີ້. ຫ້ອງນ້ຳສາວແພັດເລີຍນີ້ທຸກຄົນ. ໂອ້ ເນາະ ງານປະຈຳວັນກ່ອນໄປນາຂອງສາວແພັດເດ້ນີ້ທຸກຄົນ. ລາວຕ້ອງໄດ້ມາກືເປັດເນາະ. ສາວແພັດຄົນຂະຫຍັນ ຫາກະດີໄຂ້ໄດ້ສອງມື້ ມາເຮັດວຽກແລ້ວທຸກຄົນເອີຍ. ມັນວົນຢູ່ເນາະ. ຫັ້ນ ຍັງໄອຢູ່ ເປັນ I love you ບໍ່ບາດນີ້ I love you ທຸກຄົນເອີຍ ສາວແພັດ. ກິນດີອີ່ຫຼີເນາະ ເປັດກະເນາະ. ອໍ ລ້ຽງຂາຍໃຫຍ່ປານນີ້ກໍບໍ່ໄດ້ຂາຍເນາະ ສາວແພັດເນາະ. ເປັນໃດເນາະ ມັນບໍ່ມີຜູ້ຊື້ບໍ່ບ້ານເຮົານີ້? ຍາກເນາະ. ພີ່ນ້ອງເອີຍ ຄັນຜູ້ບ່າວມານີ້ ຂ້າເປັດໃຫ້ກິນແລ້ວນີ້ເນາະ. ເພິ່ນກໍບໍ່ມີຜູ້ບ່າວຊື່ ເອີ ລາວວ່າບໍ່ຢ້ານ ຄັນຜູ້ບ່າວມາໄດ້ກິນໂລດ ຕາເປັດເນາະ. ເອີ ລ້ຽງເປັດຂາຍທ່ານຜູ້ຊົມ. ບັນຍາກາດທີ່ບ້ານສາວແພັດທ່ານຜູ້ຊົມເນາະ ແບບນີ້ແຫຼະ ປົກໄວ້ຢ່າງດີເດ້ເນາະ. ເອີ ປົກໄກ່ກະຟາດ ໄກ່ກະເຈາະ. ໂອ້ ມາໄມ້ມາເຕາະ ມາໂທຜູ້ທ່ານຜູ້ຊົມ ມາໂທຍໍແຍ່ເນາະ. ໂອ້ ບັນຍາກາດຢູ່ບ້ານລາວນີ້ ແຕ່ເຫັນມາຫຼາຍມື້ນີ້ ໂອ້ຍ ພີ່ນ້ອງມາຂໍໄດ້ສະບາຍ ບໍ່ໄດ້ຄົບໄດ້ຂາຍເລີຍນະ ໃນເຮືອນລາວນີ້ ບໍ່ວ່າຊິເປັນຫົວຊິເຄາະ ຫົວຊິເຄື ດອກເງາະດອກໄມ້ຫຍັງ ເຂົາເອົາຟຣີທຸກຄົນ ໃນຊົນນະບົດນີ້ເນາະ. ແມ່ລາວເປັນຄົນໃຈດີໃຈກວ້າງນະ. ໂອ້ ດອກໄມ້ ດອກດາວເຮືອງທ່ານຜູ້ຊົມ ກຳລັງງາມເນາະ ເຮືອນສາວແພັມເນາະ. ສາວແພັມ ເປັນໃດແຫຼະ ໄຂ້ຈັກມື້ແລ້ວນີ້? ປ້າ ສາວແພັມບໍ່ສະບາຍເລີຍທ່ານຜູ້ຊົມ. ໂອ້ ເປັນໃດແຫຼະ ໄຂ້ຈັກມື້ແລ້ວ ເປັນໃດ ໄຂ້ໄດ້ແຫຼະ? ແລະສາວແພັມໄຂ້ທຸກຄົນ ເຮັດໜ້າຫຼາຍ ບໍ່ຈັກຍໍເປົາເຂົ້າ ບໍ່ຈັກຍໍເປົານ້ຳ ກ່ຽວເຂົ້າກ່ຽວນ້ຳຫຼາຍມື້ ບໍ່ມີຜູ້ມາຊ່ອຍ ໄຂ້ຟາດລົງແລ້ວ ວ່າຊິບໍ່ໄດ້ລົບກວນເພິ່ນແລ້ວພີ່ນ້ອງ. ໂອ້ ໄປຫາໝໍມາເລີຍບໍ່? ກິນຢາແລ້ວ ຍັງບໍ່ທັນໄດ້ໄປຫາໝໍ ນັດໝໍມາແລ້ວ. ເອີ ໝໍຊິມາຫາທີ່ບ້ານແລ້ວພີ່ນ້ອງ ໄປບໍ່ໄດ້ແລ້ວເນາະ. ປ້າ ຜ້າສອງຜືນພຸ້ນເນາະ ໜາວແຮງເນາະ. ອີ່ແມ່ໄປໃສຊະ? ເວົ້າບໍ່ໄດ້ແລ້ວພີ່ນ້ອງເອີຍ ສາວແພັມໄຂ້ແລ້ວທຸກຄົນ ທັງກາຍທັງໃຈຕອນນີ້.